ທຸກຄົນນີ້ ສະອອນເດ້ພໍ່ແມ່ພີ່ນ້ອງ. ນີ້ ອຶບ ນີ້ ໂອ້ ມີຫຼາຍຢູ່ ນີ້ ເຂດນີ້ແມ່ນໝົດນີ້ ກຳລັງອອກມາເນາະ. ນີ້ ອຶບ ນີ້ ອຶບ ໂອ້ ມີຫຼາຍຢູ່ ພໍແກງຢູ່ພໍ່ແມ່ພີ່ນ້ອງ. ອຶບ ໂທ້ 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 ພໍ່ແມ່ພີ່ນ້ອງ ພໍດີເຮົາຍ່າງເລາະມາແຕ່ພຸ້ນເນາະ ເລາະມາແຕ່ພຸ້ນ ແລ້ວກໍມາເຫັນເພິ່ນເກັບເຫັດ ພໍ່ແມ່ພີ່ນ້ອງ ເຫັດໂຄົນ ປ້າ ບັກຫຼາຍໆ ພໍ່ແມ່ພີ່ນ້ອງ ພຸ້ນ ນີ້ ເຫັດນີ້ ນີ້ ໂອ້ ເຫັດນີ້ ໂອ້ ເຫັດບັກຫຼາຍ ນີ້ ອັນນີ້ແມ່ນໝົດນີ້ ໂອ້ ພຸ້ນໆ ພໍ່ແມ່ພີ່ນ້ອງ ຫຼາຍຂະໜາດເລີຍ ນີ້ ປ້າໂທ້ ໂທ້ ໂທ້ ພຸ້ນ ປ້າໂທ້ ມີຫຼາຍເວີຍ ພໍ່ແມ່ພີ່ນ້ອງ. ອ້າວ ພຸ້ນ ເຫັດ ເຫັດອັນນີ້ມັນເຫັດໂຄົນບໍ່ ພໍ່ແມ່ພີ່ນ້ອງເນາະ ໜ້າຈະເປັນເຫັດໂຄົນ ນີ້. ໂອ້ ນີ້ເຫັດ ເຫັດໂຄົນ ພໍ່ແມ່ພີ່ນ້ອງ ນີ້ ໂອ້ ເຫັດ. ພຸ້ນ ເຫັດບັກຫຼາຍໆ ພໍ່ແມ່ພີ່ນ້ອງ ແຕ່ນີ້ແມ່ນໝົດນີ້ ເຫັດກຳລັງອອກກໍມີ ນີ້ ພຸ້ນ ພຸ້ນ ແຄ່ນີ້ແມ່ນໝົດນີ້. ປາ ບັກຫຼາຍ ພໍ່ແມ່ພີ່ນ້ອງ. ປາໂທ້ ເຫັດລ້ວນໆ ໂອ້ ໂທ້ ພໍ່ແມ່ພີ່ນ້ອງ ນີ້ ນີ້ເຫັດເນາະ ນີ້ ຕົວນີ້ແມ່ນໝົດ ພໍ່ແມ່ພີ່ນ້ອງນີ້. ຕົວນີ້ແມ່ນໝົດເຫັດເນາະ ນີ້. ໂອ້ ໂທ້ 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 ເຫັດຫຼາຍ ພໍ່ແມ່ພີ່ນ້ອງ ບັກຫຼາຍໆເນາະ. ດຽວຊິເກັບໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ວ່າມີຫຼາຍສ່ຳໃດ. ອຶບ ນີ້ ແບບນີ້ກະແມ່ນເນາະ ເຫັດລ້ວນໆ. ອັນນີ້ເປັນເຫັດໂຄົນເນາະ ເພິ່ນເອີ້ນເນາະ. ເຫັດຄົນໜ້າດຳ. ປາໂທ້ ນີ້ສະອອນເດ້ພໍ່ແມ່ພີ່ນ້ອງ. ນີ້ ອຶບ ນີ້ ໂອ້ ມີຫຼາຍຢູ່ພໍ່ແມ່ພີ່ນ້ອງ. ນີ້ ປາດໂທ້ ໂທ້ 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 ດຽວມາເບິ່ງນຳກັນຕື່ມ. ນີ້ ພໍ່ແມ່ພີ່ນ້ອງ ອັນນີ້ກໍແມ່ນ ນີ້ ປາດໂທ້ ໂທ້ ໂທ້. ຮຶບ ນີ້ ນີ້ ປາດໂທ້ ພໍ່ແມ່ພີ່ນ້ອງ ນີ້ ເຫັດເນາະ ພຸ້ນ. ໂອ້ ກຳລັງຈູກໍມີ ນີ້ ກຳລັງຈູອອກມາເນາະ. ອຶບ ນີ້ ອຶບ ໂອ້ ຢູ່ສວນຢາງພາລາຂອງເຮົາ ອຸດົມສົມບູນ ພໍ່ແມ່ພີ່ນ້ອງ ມີເຫັດ ມີອະໄລທຳໄມເຍອະແຍະເລີຍ. ປາດໂທ້ ນີ້ ປາດ ພໍ່ແມ່ພີ່ນ້ອງ ພຸ້ນ ເຫັດເນາະ ນີ້ ເຂດນີ້ແມ່ນໝົດນີ້ ກຳລັງອອກມາເນາະ. ນີ້ ອຶບ ນີ້ ອຶບ ໂອ້ ມີຫຼາຍຢູ່ ພໍແກງຢູ່ ພໍ່ແມ່ພີ່ນ້ອງ. ອຶບ ນີ້ ດວກງາມໆເລີຍເນາະ ດວກງາມໆເລີຍ. ນີ້ ໂອ້ ຄັກ ເຍອະແຍະ. ນີ້ ພໍ່ແມ່ພີ່ນ້ອງ ໂອ້ ຫຼາຍແລ້ວເດ້ເນາະ. ນີ້ ໂອ້ ຄັກໆໆໆ ພໍ່ແມ່ພີ່ນ້ອງ ເບິ່ງ ຊອກໄປຕື່ມກ່ອນເນາະ ວ່າມັນຈະມີອີກບໍ່. ອຶບ ເຂດນີ້ໜ້າຈະໝົດສ່ຳນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ບ່າວລີກໍລົງມາເປັນທີ່ຮຽບຮ້ອຍເນາະ. ເອົາ ເມື່ອຍເຕີບ. ໄດ້ຂອງດີມາ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເປັນຜັກກູດລະງອງເນາະ. ເຮົາບໍ່ທັນເກັບ ເຮົາເກັບມາໜ້ອຍໜຶ່ງ. ນີ້ ເຮົາຈະເອົາໄປໃສ່ຊຸບເຫັດເນາະ. ພໍດີມີຖົງຂະໜົມຢູ່ເນາະ ໃສ່ລົງໄປປານນີ້ເນາະ. ທີເດັດໆ ພໍ່ແມ່ພີ່ນ້ອງ. ນີ້ເຫັດເນາະ. ໂອ້ ເຫັດນີ້ແຊບເດີພໍ່ແມ່ພີ່ນ້ອງນະ. ເຫັດຄົນໜ້າດຳ ພາສາບ່າວລີເນາະ. ນີ້ ມັນອອກຢູ່ສວນເຮົານີ້ແຫຼະເນາະ. ນີ້ ດຽວຈະປິດເອົາ ຈະເກັບເອົາຂີ້ດິນອອກກ່ອນເນາະ ຄ່ອຍໃສ່ຖົງ ບໍ່ຊັ້ນມັນຊິເປື້ອນໝົດຫັ້ນນະ. ຊຸບກິນກໍແຊບ ພໍ່ແມ່ພີ່ນ້ອງ ແກງກໍແຊບເນາະ ເຮັດເປາະເຮັດຫຍັງແຊບໝົດເນາະ. ອຶບ ເຂົ້າປ່າມາກໍໄດ້ອັນຢູ່ອັນກິນພ້ອມ ພໍ່ແມ່ພີ່ນ້ອງ ມາສວນຢາງເນາະ. ເຮັດງາມໆແບບນີ້ໄປເນາະ. ຂີ້ດິນ ຖ້າຂີ້ດິນມັນຖືກທາງຫຼັງນີ້ແລ້ວ ມັນເອົາອອກຍາກເນາະ. ອອກໄດ້ຢູ່ ແຕ່ວ່າມັນກໍເປັນສີດຳແລ້ວນະ ມັນບໍ່ງາມແລ້ວເນາະ. ໃສ່ໃນຖົງໄວ້ ນີ້ ຖົງບໍ່ໃຫຍ່ເນາະ ໜ້າຈະສ່ຳນີ້ເບິ່ງ ຫຼືວ່າໃຫຍ່ກວ່ານີ້ຮູ້ ບ່າວລີກໍບໍ່ແນ່ໃຈ. ຂຸດເອົາຂີ້ດິນອອກກ່ອນ ຄ່ອຍໃສ່ຖົງນຳກັນ. ງາມໆແບບນີ້ເນາະ. ຢູ່ເຂດບ້ານນອກເນາະ ກໍຊອກກິນມັນກໍບໍ່ຍາກ ພໍ່ແມ່ພີ່ນ້ອງເນາະ ຂໍພຽງແຕ່ດຸໝັ່ນ. ເຂົ້າປ່າເຂົ້າຫຍັງໄປກໍມີເນາະ ເປັນເຫັດເປັນໜໍ່ເປັນຜັກຕ່າງໆຊີ້. ນີ້ເນາະ ຫຼືວ່າເຮົາໄປປີ້ງ ປີ້ງແລ້ວກໍຕຳແຈ່ວເນາະ ແຊບ. ອັນນີ້ແມ່ນອາຫານຕາມລະດູການເນາະ ຮອດຍາມຈຶ່ງໄດ້ກິນ ຖ້າບໍ່ຮອດຍາມກໍຄືບໍ່ໄດ້ກິນເນາະ. ນີ້ ເຮັດງາມໆແບບນີ້ໄປເລີຍ ເຮົາຢ້ານມັນຊິເປື້ອນ. ໄກ່ຂອງຊາວບ້ານເຂດໝໍນີ້ເນາະ ມາຫຼິ້ນເຂດອັນສວນຢາງເຮົາບັກຫຼາຍໆ ຢ້ານມັນໄປຕອດອັນນ່າ ຕາຢາງເຮົາເນາະ ເວລາຕາຢາງມັນໂປ່ງອອກມານະ ຢ້ານມັນຕອດ. ໂອ້ ອັນນີ້ໃຫຍ່ຢູ່ນີ້ເນາະ ນີ້ ສ່ຳນີ້ ຫອມ ພໍ່ແມ່ພີ່ນ້ອງ ຂະໜາດບໍ່ປີ້ງເທື່ອເນາະ ມີກິ່ນຫອມໆ. ປີ້ງດີໆ ຕຳເນາະ ຕຳແລ້ວກໍບາຍເຂົ້າ ເຂົ້າໜຽວເນາະ ບາຍແຊບ. ໂອ້ ອັນນີ້ໃຫຍ່ ພໍ່ແມ່ພີ່ນ້ອງ ສະແດງວ່າມັນຕ້ອງໃຫຍ່ກວ່ານີ້ນະເນາະ ຕາມເບິ່ງ. ເຮົາກໍມາຖືກມື້ຂະໜາດເລີຍ ພໍ່ແມ່ພີ່ນ້ອງ ແຕ່ວ່າກ່ອນຊິມາຮອດກໍ ໂອ້ ໂທ້ໆໆ ອີຫຼັກອີເຫຼືອ ກ່ອນຊິມາຮອດສວນຢາງພາລາເຮົາ ໂອ້ ໂທ້. ດ້ຍິນສຽງເດັກນ້ອຍໄຫ້ ພໍ່ແມ່ພີ່ນ້ອງ ໄຫ້ຢູ່ລຸ່ມພຸ້ນເນາະ. ໂອ້ ຄັກ. ມີແຕ່ແບບຖົງງາມໆເລີຍເນາະ. ຂູດເອົາຂີ້ດິນອອກ. ນີ້ ຄັກຢູ່ພໍ່ແມ່ພີ່ນ້ອງເນາະ ແບບເວລາເຮົາເຫັນເນາະ ມັນສະອອນຫັ້ນນະເນາະ. ຢູ່ເຂດໃດເຄີຍກິນແດ່ນໍ ຄອມເມັນບອກບ່າວລີໄດ້ເດີພໍ່ແມ່ພີ່ນ້ອງ ຖ້າຫາກວ່າທ່ານໃດເຄີຍກິນເຫັດແບບນີ້ເນາະ. ເຫັດແບບນີ້ມັນຈະມີຢູ່ສອງຊະນິດ ຊະນິດໜຶ່ງ ໂຕນີ້ມັນຈະບໍ່ດຳເນາະ ແຕ່ວ່າໂຕນີ້ຫັ້ນມັນຈະອອກດຳໆໜ້ອຍໜຶ່ງ ສີມັນເນາະ ສີດຳໆໜ້ອຍໜຶ່ງ. ເຂົາ ຢູ່ເຂດບ່າວລີເຂົາເຈົ້າຮ້ອງວ່າເຫັດຄົນໜ້າດຳ. ແຕ່ຖ້າອັນທາງນີ້ມັນບໍ່ດຳຫັ້ນນະ ບ່າວລີເຄີຍເຫັນມັນອັນນັ້ນຢູ່ ເຄີຍເຫັນມັນເປັນອັນນ່າ ຖົງໃຫຍ່ຢູ່ນະ. ໃກ້ໆຈະແລ້ວແລ້ວ ໃກ້ໆຈະສຳເລັດແລ້ວ ພໍ່ແມ່ພີ່ນ້ອງເອີຍ. ເດີ ຈະໃຫ້ເບິ່ງນຳກັນ ພໍ່ແມ່ພີ່ນ້ອງ. ຂອງດີ ຂອງດີ ຂອງດີ. ອັນນີ້ນີ້ໄປຂາຍນີ້ກິໂລໜຶ່ງກໍ ໂອ້ ຫຼາຍຮ້ອຍບາດເດີ ພໍ່ແມ່ພີ່ນ້ອງ. ຖ້າຫາກວ່າໄດ້ຫຼາຍຊິເຍີະເນາະ ໄດ້ເປັນໂລຊິໄປຂາຍກໍ ໂລໜຶ່ງກໍບໍ່ຕ່ຳກວ່າ 300-400 ບາດເນາະ. ນີ້ ອໍ ໂທ້ໆ ພໍກິນຢູ່ ພໍ່ແມ່ພີ່ນ້ອງເນາະ. ຍັງມີຢູ່ໃດ໋ ບ່າວລີຈັບມາບໍ່ໝົດເທື່ອ. ອັນນີ້ມາໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນຊື່ໆ. ຈາກນັ້ນກໍໃສ່ຖົງຢາງລົງໄປ. ໃສ່ລົງໄປນີ້. ອັນນີ້ມັນຖົງຂະໜົມ ບ່າວລີເອົາຂະໜົມມານະ. ອຶບ ໄດ້ເຫັດໄປກິນເນາະ. ໜໍ່ໄມ້ກໍ ບາດໂທ້ ຄວາມຫຼາຍ ພໍ່ແມ່ພີ່ນ້ອງ ໜໍ່ໄມ້ເນາະ. ຫຼາຍເຕີບເນາະ. ໂອເຄ ສຳລັບຄລິບນີ້ເນາະ ບ່າວລີກະຂໍຕົວລາໄປກ່ອນ. ໄດ້ຂອງດີໄປກິນເນາະມື້ນີ້ເນາະ ເຫັດ ພໍ່ແມ່ພີ່ນ້ອງ ຂອງຫາຍາກເນາະ. ດວງບໍ່ດີຈຶ່ງບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ຂໍຕົວລາໄປກ່ອນ ແລ້ວພົບກັນໃໝ່. ຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເນາະ ຕັ້ງແຕ່ຕົ້ນຈົນຈົບ. ກະສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.